ສະບາຍດີ. ຫຼາຍໆຄົນອາດຈະຍັງບໍ່ຮູ້ເນາະ ລະຫວ່າງໂມງຖ່ານກັບໂມງດິຈິຕອນ ຫຼືວ່າໂມງລະບົບອໍໂຕ້ນີ້ນະ ມັນແຕກຕ່າງກັນຈັ່ງໃດ. ດຽວມື້ນີ້ເຮົາຈະມາແນະນຳໃຫ້ທຸກຄົນຮູ້ເນາະວ່າໂມງແຕ່ລະລຸ້ນມັນຕ່າງກັນຈັ່ງໃດ ແລະກະການໃຊ້ງານແຕ່ລະຄົນມັນເໝາະກັບແບບໃດເນາະ. ດຽວມື້ນີ້ເຮົາຈະແນະນຳຄ່າວໆເດີ. ເລີ່ມຕົ້ນກໍຈະເປັນໂມງນີ້ເນາະ ເປັນລະບົບ ຂໍ້ດີຂອງລະບົບຖ່ານເນາະ ສຳລັບຄົນທີ່ວ່າເບິ່ງໂມງລະບົບ ໃຊ້ລະບົບອໍໂຕ້ ຫຼືວ່າບໍ່ເຄີຍໃຊ້ມາກ່ອນຫັ້ນນະ ກໍຄືໃຊ້ລະບົບຖ່ານກ່ອນເນາະ ມັນຈະເບິ່ງໂມງອີ່ຫຍັງຊີ້ນະ ມັນກໍຈະງ່າຍ. ທີແລກກໍອາດຈະບໍ່ເຂົ້າໃຈ ດຽວຖ້າຜູ້ໃດເບິ່ງບໍ່ເປັນລະ ມື້ໜ້າຊິມາເຮັດຄລິບສອນເດີວ່າວິທີເບິ່ງໂມງນີ້ນັບຈັ່ງໃດ ເພາະວ່າມັນຈະບໍ່ໄດ້ເປັນຕົວເລກອັນ 1 2 3 4 5 ອີ່ຫຍັງໃຫ້ເນາະ. ໂຕນີ້ຈະເປັນໂມງລະບົບອໍໂຕ້ເນາະ. ແລ້ວໂມງລະບົບອໍໂຕ້ນີ້ໃຊ້ງານຈັ່ງໃດ? ລະບົບອໍໂຕ້ນີ້ ແລ້ວກໍເໝາະກັບຄົນແບບໃດເນາະ? ລະບົບອໍໂຕ້ກໍຈະເໝາະກັບທີ່ວ່າຄົນທີ່ວ່າມັກຄວາມຫຼູຫຼາ ມີສະໄຕເນາະ ແລ້ວກໍໂດດເດັ່ນເນາະ. ໂຕນີ້ອອກງອກອອກງານໂຕນີ້ເນາະ ກໍຈະຖືວ່າເປັນໂມງທີ່ວ່າມີຄຸນນະພາບເນາະ ເພາະວ່າເລື່ອງວັດສະດຸອີ່ຫຍັງຂອງເພິ່ນນີ້ກໍຈະພຣີມຽມຂຶ້ນມາເນາະ ເປັນສະແຕນເລສສະຕີວຂອງແທ້ ເພາະວ່າບາງອັນນີ້ມັນຈະເປັນສະແຕນເລສສະຕີວຢູ່ ແຕ່ວ່າມັນຈະເປັນປະສົມອີ່ຫຍັງນີ້ນະ ປະມານນັ້ນ. ແລ້ວໂຕລະບົບອໍໂຕ້ນີ້ເນາະ ກໍຈະໃຊ້ພະລັງງານໂດຍການເຄື່ອນໄຫວເຄື່ອນເໜັງຂອງເຮົາເນາະ. ໂຕນີ້ກໍຄືຈະບໍ່ໄດ້ໃສ່ຖ່ານເດີ ຈະບໍ່ໄດ້ໃສ່ຖ່ານເລີຍ ເປັນອໍໂຕ້ເນາະ. ຖ້າເຮົາຖາມວ່າໂມງລະບົບອໍໂຕ້ນີ້ ລູກຄ້າບາງຄົນກັງວົນວ່າ ຖ້າສົມມຸດເຮົາບໍ່ໃສ່ແລ້ວ ໂມງມັນຊິຖືກບໍ່? ກໍຄືເຮົາສາມາດໄຂລານໄດ້ເນາະ ເຮົາສາມາດໄຂລານໄວ້ ແລ້ວມັນຈະຢູ່ໃຫ້ເຮົາປະມານມື້ໜຶ່ງ ຫຼືວ່າປະມານ 10 ປາຍຊົ່ວໂມງ 10 ປາຍຊົ່ວໂມງເດີ 10 ປາຍ ຫຼືວ່າ 24 ຊົ່ວໂມງປະມານນີ້ ທີ່ວ່າມັນຢູ່ແລ້ວມັນຈະຖືກນະ. ຖ້າສົມມຸດເຮົາປົດໄວ້ໃສ່ກ່ອງອີ່ຫຍັງເນາະ ມັນກໍຍັງຖືກ. ຖ້າວ່າດົນກວ່ານັ້ນ ແລ້ວເຮົາກໍມາໃສ່ໃໝ່ ໃສ່ໃໝ່ ແລ້ວມັນກໍເດີນຄືເກົ່າ ແລ້ວກໍພຽງແຕ່ຕັ້ງໂມງ ຕັ້ງໂມງແລ້ວເຮົາກໍໃຊ້ງານປົກກະຕິເນາະ. ອັນນີ້ຈະເປັນໂມງລະບົບອໍໂຕ້. ໂຕນີ້ກໍຈະໃຊ້ພະລັງງານຄ້າຍໆກັບເຮົາຫຼິ້ນໂທລະສັບເລີຍໂຕນີ້ເນາະ ໃຊ້ພະລັງງານໂດຍການສາກໄຟເນາະ ສາກໄຟ ສາກໄວເລສເດີໂຕນີ້ເນາະ. ນີ້ກໍຈະເປັນສະມາດວັອດ ທີ່ວ່າເຮົາຕ້ອງສາກໄຟເນາະ ແຕ່ວ່າຂໍ້ດີຂອງມັນແຕ່ລະລຸ້ນກໍຈະແຕກຕ່າງກັນ ແຕ່ສຳລັບລຸ້ນທີ່ເຮົາເອົາເຂົ້າມາກໍຄື ສາກຄັ້ງໜຶ່ງສາມາດໃຊ້ໄດ້ປະມານອາທິດໜຶ່ງ ຫຼືວ່າ 4-5 ວັນກັນເອງ. ແຕ່ວ່າມັນກໍຂຶ້ນກັບວ່າເຮົາເປີດຕັ້ງຄ່າ ຫຼືວ່າເຮົາຫຼິ້ນດຸໄດ໋ເນາະ. ຖ້າສົມມຸດວ່າ ໂອ້ ຍາມໃດກໍຫຼິ້ນໆ ມັນກໍອາດຈະບໍ່ຮອດຕາມທີ່ເຮົາເຄມໄວ້ເດີ. ນີ້ ອັນນີ້ກໍຈະເປັນສາຍສາກຂອງມັນ ດຽວເຮົາເປີດເບິ່ງ. ອັນນີ້ຈະເປັນໜ້າຕາຂອງສະມາດວັອດ. ສະມາດວັອດກໍຈະສຳຜັດແບບນີ້ ເຮົາສາມາດຫຼິ້ນທຸກຢ່າງໄດ້ແບບນີ້. ນີ້ກໍຈະມີ ເຫັນບໍ່? ກໍຈະມີເນາະ ວັດການເຕັ້ນຫົວໃຈ ໂທອອກໂທເຂົ້າ ເບິ່ງການນອນຫຼັບວ່າເຮົານອນໄດ້ດີບໍ່ ອອກກຳລັງກາຍ ນັບແຄວເຮົາ ເວລາເຮົາແລ່ນເຮົາຍ່າງອີ່ຫຍັງຕ່າງໆເນາະ. ໂດຍສຳລັບຮ້ານເຮົາແມ່ນມີທຸກລຸ້ນເນາະ ມີທຸກລຸ້ນເລີຍ ມີສະມາດວັອດ ມີລະບົບຖ່ານ ມີລະບົບໂມງອໍໂຕ້ ໂມງແບນອີ່ຫຍັງຕ່າງໆເນາະ. ຖ້າຜູ້ໃດສົນໃຈລຸ້ນໃດແມ່ນທັກເບີຫາເຮົາໜ້າໂປຣໄຟລ໌ໄດ້ເລີຍ ດຽວມີລາຄາພິເສດໃຫ້ເນາະ ຖ້າວ່າລູກຄ້າທັກມາທາງຕິກຕັອກເດີ.